ມາເດີ ມາເດີ ເລາະຊື້ປາແຄມຂອງ ບ້ານສົມສະໜຸກ ເລາະຊື້ປາ ຊົມສວນສາລີທຳມະຊາດ. ໂອ້ ງາມໆ ອາກາດລົມເຢັນຄັກ ແຄມຂອງເນາະ. ອັນນີ້ແມ່ນທາງລຽບ ຜ່າກາງສວນເລີຍເດີ ນີ້ເດີ ທາງນີ້ ນີ້ສາລີກຳລັງເປັນ. ລົງເບິ່ງ ເຂົາເຈົ້າເຮັດຕູບ ຕູບນ້ອຍໆນີ້ ເປັນຫຼັງ ເປັນຫຼັງ ໄຫຼມອງ ກາງຄືນກໍມານອນຢູ່ນີ້ຊັ້ນເດ ໄຫຼກາງຄືນ ກາງເວັນກໍມາ ກາງຄືນກໍມາ. ຊ່ວງນີ້ນ້ຳແຫ້ງວ່າຊັ້ນ ປາກໍເລີຍບໍ່ຄ່ອຍຖືກມອງດີປານໃດ ບໍ່ໄດ້ ມາເບິ່ງມື້ນີ້ກໍບໍ່ໄດ້ນີ້ ຖາມເຂົາເຈົ້າວ່າບໍ່ໄດ້ປາ. ນີ້ຟາກພຸ້ນເຂົາກຳລັງ ນ້ຳຂອງເດີ ນີ້ແຫ້ງຫຼາຍນ້ຳຂອງເດ້ ເບິ່ງນ້ອຍໆ. ນີ້ເນາະ ກຽມຊິໄຫຼມອງ. ສ່ວນຫຼາຍຢາສູບແຕ່ກີ້ເນາະ ເລາະລຽບນີ້ ແຕ່ວ່າດຽວນີ້ບໍ່ເຫັນແລ້ວ ບໍ່ມີແລ້ວ ບໍ່ປູກແລ້ວຢາສູບ ມີແຕ່ສາລີກັບມັນຕົ້ນ ປັດຈຸບັນນີ້. ນີ້ ອັນນີ້ແມ່ນຖຽງນານ້ອຍ ຖຽງນາ ຖຽງພີ່ຖຽງນ້ອງເຮົານີ້ແຫຼະ ອັນນີ້. ນີ້ ເຄີຍໄດ້ລົງມາຊ່ວຍຢູ່ ລົງມາກິນເຂົ້າຢູ່ນີ້ຫຼາຍເທື່ອ. ປີນີ້ກໍຊິ ຄັນເຮັດນາເຮັດຫຍັງ ຊິໄດ້ລົງມາຊ່ວຍເພິ່ນຕື່ມຢູ່ນີ້. ແຄມຂອງ ອັນນີ້ແຄມຂອງເດີ ບັນຍາກາດ ອາກາດສົດຊື່ນສົດໃສ ຝົນຫາກະຕົກເນາະ ຫາກະຕົກເຊົ້າ ມື້ເຊົ້ານີ້ຝົນ. ນີ້ເບິ່ງສາລີນີ້ ອັນນີ້ອີກສອງສາມມື້ ເຂົາກະຊິຫັກລະສາລີນີ້ເນາະ. ເກັບພາບບັນຍາກາດໄປຝາກພີ່ຝາກນ້ອງຈັກໜ້ອຍ ກະເທີນໄດ້ລົງມາລະ ຄັນບໍ່ໄດ້ປາກະໄດ້ຖ່າຍຮູບຈັກໜ້ອຍ ຝາກກັນ.